ຈະເລີນສຸກ ຈະເລີນພອນ ອອກຕົນຍາດໂຍມທັງຫຼາຍ. ມື້ນີ້ເຮົາກະຊິໄປງານສັງຄະທານທີ່ວັດປ່າແກ້ວບຸນທັນເນາະ, ວັດພະອາຈານໃຫຍ່ແກ້ວອຸດອນ ໂຊຕິທຳໂມ ປະທານ ອປສ ເມືອງຈຳພອນ. ໃນວັດເພິ່ນກໍຈະມີງານປະລິວາດສະກຳ ປະພຶດປະຕິບັດ. ຖ້າຜູ້ໃດສົນໃຈປະພຶດປະຕິບັດ ກໍຮຽນເຊີນຈະເລີນພອນໄດ້ເດີ. ເພິ່ນອອກອຳພານກຳ ເພິ່ນຈົບຢູ່ວັນທີ 27 ເດີ ອອກຕົນຍາດໂຍມ. ໃຜເຫັນກໍຝາກກົດໄລກົດແຊເນາະ. ເອົາ ເຮົາໄປເບິ່ງກັນເລີຍ. ໃນຂະນະຕອນນີ້ກໍມາຮອດວັດປ່າແກ້ວບຸນທັນແລ້ວເນາະ. ອັນນີ້ກໍເປັນແມ່ຂາວແມ່ຊີ ອອກຕົນຍາດໂຍມມາໃນງານປະພຶດປະຕິບັດ. ອັນນີ້ກໍພໍ່ແມ່ຄູບາອາຈານກຳລັງອອກໄປຮັບປະທານອາຫານ ຫຼືວ່າໄປຕັກອາຫານທີ່ໂຕະ ກະຈະລຽນໄປຕາມລຳດັບ. ຫຼັງຈາກພໍ່ແມ່ຄູບາອາຈານຕັກອາຫານລຽບຮ້ອຍແລ້ວ ກໍຈະເປັນຝ່າຍແມ່ຂາວແມ່ຊີ, ຕໍ່ໄປກໍຄາລະວາດຍາດໂຍມ. ອາດຕະມາກໍໄດ້ນຳພາອອກຕົນຍາດໂຍມມາເຮັດສັງຄະທານ ຖວາຍເພນທີ່ວັດປ່າແກ້ວບຸນທັນ ງານປະລິວາດສະກຳ. ກໍຂໍໃຫ້ເປັນບຸນເປັນກຸສົນເດີ ອອກຕົນຍາດໂຍມ ທີ່ໄດ້ສ້າງສົມອົບຮົມມາ ຂໍຈົ່ງສຳເລັດ ຈົ່ງສຳເລັດດ້ວຍເຖີດ.